ະບາຍດີທ່ານຜູ້ຊົມທຸກໆທ່ານ, ມື້ນີ້ຈະມາແນະນຳການເດີນຄອດຄີບອດຄອມ ຈະເປັນແນວໃດ ໄປເບິ່ງກັນເລີຍ. ສຳລັບກຸ່ມຄອດ DM ມັນຈະມີຄືແນວນີ້ເນາະ, ໃຫ້ບັນດາທ່ານມາສັງເກດເບິ່ງ ຢູ່ໃນຕາຕະລາງນີ້ ມັນຈະມີທັງໝົດຢູ່ຫົກຫ້ອງ ແຕ່ຫ້ອງທີໜຶ່ງຫາຫ້ອງທີຫົກ. ຫ້ອງທີໜຶ່ງນີ້ແມ່ນສຽງຕ່ຳ ແລະ ຫ້ອງທີສອງນີ້ແມ່ນສຽງສູງ ຫ້ອງທີສາມນີ້ແມ່ນສຽງເບົາ, ຫ້ອງທີສີ່ສຽງປະສານ, ຫ້ອງທີຫ້າສຽງຕ່ຳ ແລະ ຫ້ອງທີຫົກແມ່ນສຽງກາງ ແມ່ນສຽງຂອງ DM ເອງເນາະ, ແມ່ນຕົວຂອງມັນເອງ. ເຮົາມາສັງເກດຫັ້ນ ເບິ່ງຢູ່ໃນຫັ້ນ ເຮົາຈະເຫັນວ່າມັນມີສຽງຕ່ຳຢູ່ສອງບ່ອນ ກໍຄືເລກຫ້ອງທີໜຶ່ງນີ້ກັບຫ້ອງທີຫ້າ. ບາງຄົນກໍອາດຈະແປກໃຈວ່າ ເອ ມີຕ່ຳນີ້ ຕົວ F ນີ້ກໍ ຕົວ F ຫຼືແມ່ນຄອດຟາຫັ້ນນະ ກໍສຽງຕ່ຳ ແລ້ວຄອດ C ກໍແມ່ນສຽງຕ່ຳ ບໍ່ຕ້ອງແປກໃຈເນາະ. ຄອດ C ກັບຄອດ F ແມ່ນສຽງຕ່ຳຄືກັນກໍຈິງຢູ່ ແຕ່ວ່າໂຕໃນຄອດ C ນີ້ ຄອດ C ເນາະ ຈະເປັນຄອດທີ່ເຊື່ອມລະຫວ່າງຄອດຕໍ່ຄອດເນາະ. ແລ້ວບາດນີ້ໃນການເດີນຄອດບາດນີ້ ຖ້າວ່າເຮົາຈະສົ່ງຈາກຄອດ DM ນີ້ ໄປເປັນຄອດສູງນີ້ເນາະ ເຮົາຈະຕ້ອງໃສ່ຄອດ D ລະລະເນາະ. ກົດຄອດ D ແລ້ວຈຶ່ງໄປສົ່ງໄປຫາຄອດສຽງສູງ. ເຮົາມາສັງເກດເບິ່ງແບບທີໜຶ່ງໃນການເດີນຄອດ. ອັນນີ້ຍົກຕົວຢ່າງເອົາເພງງາມເມືອງລາວມາຍົກຕົວຢ່າງເນາະ. ຂຶ້ນຕົ້ນໂດຍຄອດຟາ. ທ່ານຖ້າຈະຫຼິ້ນໂຕເພງຕົ້ນສະບັບແທ້ໆ ແມ່ນກຸ່ມຄອດ CM ຫຼືວ່າ E flat ຫັ້ນ. ແຕ່ວ່າເຮົາມາຫຼິ້ນໂປຣແກຣມໂຕນີ້ ເຮົາຕ້ອງໄດ້ລົບສອງ ມັນຈຶ່ງຕົງກັບຄີຕົ້ນເພງ. ແລ້ວໃນການເດີນຄອດແບບທີໜຶ່ງນີ້ແມ່ນຂຶ້ນຕົ້ນດ້ວຍຟາ, ມີຄອດຟາ ແລ້ວກໍມີຄອດໂດ, ຄອດ F ນີ້, ຄອດ F ແລ້ວກໍຄອດ C. ຄອດ C ນີ້ກໍແມ່ນສຽງຕ່ຳຄືກັນ, ແຕ່ C ໂຕນີ້ນີ້ ຄືໄດ້ບອກໄປເມື່ອກີ້ ມັນເປັນຄອດເຊື່ອມລະຫວ່າງຄອດຕໍ່ຄອດ. ໝາຍຄວາມວ່າ ຄອດ C ແມ່ນຄອດອັນຂັ້ນເຄິ່ງກາງເນາະ, ຄອດເຊື່ອມ ເພື່ອບໍ່ໃຫ້ແຕ່ນີ້ມາຫານີ້ມັນວ່າງເນາະ. ຄອດ C ນີ້ຈະເປັນຕົວເຊື່ອມລະຫວ່າງຄອດ F ມາຫາຄອດ DM ເພື່ອບໍ່ໃຫ້ມັນເປັນວ່າງລະຫວ່າງອັນນ່າ F ກັບ DM ນີ້ນະ. ເຮົາຈະເອົາຕົວ C ນີ້ ຄອດ C ເປັນຂັ້ນກາງ. ນີ້ຈະສັງເກດວ່າຕົວ C ເປັນຕົວຂັ້ນກາງໝົດເນາະ. ຈາກຄອດນີ້ມາເປັນຄອດນີ້ນີ້. ຄັນບໍ່ມີຄອດ C ເປັນຕົວເຊື່ອມນີ້ນະ ມັນຈະເຮັດໃຫ້ດົນຕີເຮົາວ່າງເນາະ, ມັນຈະບໍ່ມ່ວນ ຈາກຄອດຟາມາຫາຄອດ AM ນີ້ນະ. ຄອດ F ກັບຄອດ M ມັນຈະວ່າງບ່ອນນີ້ ເຮັດໃຫ້ດົນຕີເຮົາບໍ່ມ່ວນເນາະ. ຄືໄດ້ເວົ້າໄປຢູ່ຕາຕະລາງຂ້າງເທິງນີ້ເນາະ, ເມື່ອເຮົາຈະສົ່ງໄປຫາສຽງສູງຫັ້ນ ມັນຈະແມ່ນຄອດ DM ຫຼືແມ່ນຄອດຟາກໍແລ້ວແຕ່ຢູ່ບ່ອນນີ້ເນາະ. ກ່ອນຈະສົ່ງມາຫາຄອດສຽງສູງໂຕ GM ນີ້ ເຮົາຈະຕ້ອງໄດ້ໃສ່ຄອດ D ເປັນຕົວອັນນ່າເຊື່ອມລະຫວ່າງຄອດ DM ມາຫາຄອດ GM ເນາະ. ອັນການຄອດແບບທີໜຶ່ງມັນເປັນແບບນີ້. ຖ້າແມ່ນຄີ DM ນີ້ນະ ສ່ວນຫຼາຍຕາມທີ່ເຫັນແລ້ວ ຕາມທີ່ຂ້າພະເຈົ້າສັງເກດເຫັນແລ້ວ ການເດີນຄອດກໍຈະປະມານນີ້ແຫຼະເນາະ, ປະມານນີ້ສ່ວນຫຼາຍ, ແຕ່ວ່າມັນກໍບໍ່ໄດ້ຕາຍຕົວສະເໝີໄປເນາະ. ເອົາ ບາດນີ້ເຮົາມາເບິ່ງແບບທີສອງ. ແບບທີສອງນີ້ແມ່ນລະແມ່ນຂຶ້ນຕົ້ນດ້ວຍ DM ເດ້ເນາະ, ແລ້ວກໍເອົາມີຄອດ C ຂັ້ນຄືເກົ່າເນາະ, ກໍລົງທ້າຍດ້ວຍຄອດ D. ຕໍ່ໄປເປັນຄອດຟາ ແລ້ວກໍມີຄອດ C ຂັ້ນ ແລ້ວກໍມີຄອດ AM ນຳທ້າຍ. ເອົາ ການອະທິບາຍຄອດຖືວ່າຍັງມີແຕ່ສ່ຳນີ້ເນາະ, ກະຂ້າພະເຈົ້າກໍບໍ່ໄດ້ເກັ່ງປານໃດ ແຕ່ກໍພໍຮູ້ແນວທາງໃນການຫຼິ້ນຊັ້ນຊະ. ບາດນີ້ເຮົາໄປເບິ່ງການເດີນຄອດເນາະ, ລອງໃສ່ຈັງຫວະລອງເບິ່ງ. ແບບທີໜຶ່ງຫັ້ນເນາະ ເພງງາເມືອງລາວ. ງາເມືອງລາວນີ້ -2. ການສະໂລກະສະໂລໄປຕາມການເດີນຄອດຫັ້ນແຫຼະ. ມັນຈະມີຄອດຟາ ຄອດ F ແລ້ວກໍຄອດ DM ແລ້ວກໍມີຄອດ F ແລ້ວກໍຄອດ AM. ມັນຈະເປັນໄປຕາມອັນຄອດແບບທີໜຶ່ງຫັ້ນເປະ. ເດີນຄອດສະໂລກັບອັນເນື້ອຮ້ອງຈະຄືກັນເພງນີ້. F DM F AM. ກີຕາກໍຄືກັນຫັ້ນແຫຼະເນາະ. ມັນຈະຂຶ້ນ F ຄືເກົ່າ. ໄປສຽງສູງເລີຍໂຕນີ້. ນີ້ເນາະ ອັນນີ້ເປັນຄອດແບບທີໜຶ່ງ ເພງງາເມືອງລາວ. ເນື້ອເພງມັນກໍຮ້ອງແບບນີ້ເນາະ. ເມກລອຍກະຈາຍ ສາຍລົມພັດເປົ່າ ເມືອງແພເມືອງລາວ ເມືອງລາວສວຍສະດຸດຕາ. ນີ້ ແບບນີ້ ໄປຕາມຄອດຫັ້ນເປະເນາະ. ມີຕົວຢ່າງທີສອງ ເພງສະຫຼົດສົມຮັກ. ເມື່ອທ່ານທັງສອງໝາຍປອງເປັນຄູ່ກັນແລ້ວ ຫວັງແຕ່ວ່າຜົວຕິດເມຍແກ້ວ ແນ່ແລ້ວກໍຄວນສຸກສັນ. ປະມານນີ້ເນາະ ສຳລັບຕົວຢ່າງໃນການເດີນຄອດເນາະ. ຂໍຝາກໄວ້ສ່ຳນີ້ກ່ອນເນາະ ແລ້ວຕໍ່ໄປນີ້ແມ່ນຈະມາແນະນຳການໂຊໂລແຕ່ລະເພງ ແຕ່ລະເພງໄປເນາະ. ສຳລັບທ່ານໃດທີ່ຢາກໄດ້ໂປຣແກຣມນີ້ ກະໄປຫາດາວໂຫຼດເອົາຢູ່ອັນ EP ທີໜຶ່ງທີ່ຂ້ອຍໄດ້ແຈກໄປຫັ້ນເນາະ, ແລ້ວລະຫັດຜ່ານຢູ່ໃນ EP ທີສອງ ຂ້ອຍໄດ້ຂຽນໄວ້ຢູ່ກ່ອງຄອມເມັນຫັ້ນ ຫຼືວ່າເບິ່ງຢູ່ຕາມຄລິບຫັ້ນກໍໄດ້ເນາະ. ແລ້ວສຳລັບບັນດາທ່ານທີ່ເຂົ້າມາຮັບຊົມແລ້ວ ຢາກໃຫ້ຂ້າພະເຈົ້າແນະນຳການໂຊໂລເພງໃດ ແລ້ວອິນໂທຣເພງໃດເນາະ ກໍສາມາດພິມຄອມເມັນມາໃຕ້ຄລິບໄດ້ເນາະ. ຂໍຂອບໃຈທຸກທ່ານທີ່ເຂົ້າມາຮັບຊົມແຕ່ຕົ້ນຈົນຈົບ. ພົບກັນໃນ EP ຕໍ່ໄປ. ສະບາຍດີ.